ລະວັງເດີ ລະວັງເດີ. ເຮີດ ຢຽບຮອດອັນປີ້ງປາແລ້ວ ອັນນີ້ເລີຍ ໝໍລັດເລີຍພີ່ນ້ອງເອີຍເນາະ. ອຶບ ອຶບ ເຂົ້ານະ ອຶບ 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 ຂຶ້ນເລີຍເດີ ຂຶ້ນເລີຍເດີ. ອ້າໂທ້ ເຮືອນນ້ອງບຸດສະບາຕາຄົມເຮົາ ຍົກແລ້ວພີ່ນ້ອງເອີຍເນາະ ເສົາເອກ. ບຶບ ເດີ ອ້າໂທ້ ແປັບດຽວເປັນອັນເບົາໄປເບິດພີ່ນ້ອງເອີຍ. ຫ້ວຍ ມັນຄືປິ່ນມາທາງນີ້ໂຕນີ້ເນາະ. ບັນຍາກາດຕອນເຊົ້າພີ່ນ້ອງເອີຍເນາະ ໜາວ ໜາວ ໜາວໝອກ. ບັນຍາກາດຕອນ 6 ໂມງເຊົ້າ. ໂທ້. ພີ່ນ້ອງເອີຍເນາະ ຕັດພາບມາທາງພີ້ ບັນຍາກາດຕອນເຊົ້າໆ. ຂອງແຕ່ມາຮອດເພິ່ນກໍຊິຍໍໂດດໄດ້ນີ້ພີ່ນ້ອງເອີຍ. ກິນກາຟົງກາແຟກ່ອນເດີອ້າຍເດີ ເອົາກາແຟ ກາແຟ ເອົາກາແຟສູ່ກັນກິນກ່ອນ. ຈັກຄົນເດ້ນີ້ເນາະ ຫຼາຍແທ້ນີ້. ນັບຢູ່ບໍ່ ນັບຢູ່ບໍ່ ຈັກຄົນ ຈັກຄົນ? 9 ໂມງລະ ຫາກະ 7 ໂມງເຊົ້າເນາະ ຍັງໄດ້ຢູ່. ອ້າວ ຄືຊິຫຼາຍຢູ່ເດ້ນີ້ພີ່ນ້ອງເອີຍເນາະ. ອໍ ສອງ ສີ່ ບິປວນ ອີຫຍັງເກາະ. ເອົາຕົ້ມອັນກາແຟສູ່ກັນກິນກ່ອນຈັ່ງຍໍເນາະ. ໃສ ມີນ້ຳຢູ່ບໍ່? ບໍ່ໄດ້ອັນນັ້ນຊ້ຳພີ່ນ້ອງເອີຍ ຊື້ກາແຟເປັນກາແຟຖົງມາຊ້ຳເນາະ ບໍ່ໄດ້ຕົ້ມນ້ຳຊ້ຳຕິ. ຮອດບໍ່ 20 ຄົນ ພໍ່ ຮອດບໍ່ອ້າຍ 20 ຄົນ ໄດ້ບໍ່ 20 ພໍ່? ກວ່າເດ້ເນາະ ຊ່ອຍກັນເນາະ ມັນຈຶ່ງເບົາເນາະ. ສະບາຍດີ ສະບາຍດີເນາະ ຕອນເຊົ້າໆ. ພີ່ນ້ອງເອີຍ ໜາວເນາະມື້ນີ້ເນາະ ເຢັນ. ພີ່ນ້ອງເອີຍ ເນາະ ນັດໝາຍວ່າ 9 ໂມງ ແຕ່ວ່າຕອນນີ້ຫາກະ 7 ໂມງເນາະ ແຕ່ວ່າບໍ່ເປັນຫຍັງເນາະ ຍໍໂລດເນາະ. ມັນຍໍແຕ່ເຊົ້າມັນຈັ່ງເຢັນເນາະພໍ່ເນາະ ເຮືອນຊານມັນຈັ່ງເຢັນວ່າຊັ້ນຊະ. ມັນແດດຮ້ອນເດ້ເນາະ. ເອົາຊະພີ່ ເອົາຕຽມໂລດຊະ ຕຽມເນາະ ມາຮອດແລ້ວກໍເອົາໂລດເດ້ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເດີພີ່ນ້ອງເອີຍເນາະ ທາງບ່າວຈັນ ຍໍເລີຍບໍ່? ກາບທັກທາຍສະບາຍດີ. ເອົ້າ ຕຽມແລ້ວແຫຼະ ຍໍແລ້ວແຫຼະເນາະ. ຕຽມໂລດ ຕຽມໂລດ ມັນ ໄມ້ກໍຫາມາໃໝ່ແລ້ວຕົວນີ້. ອັນນີ້ບໍ່ ໄມ້ຕົວອັນເຈົ້າຊອຍເອງຫັ້ນ? ໂດຍ. ໂດຍ ເບິດເທົ່າໃດເດີ ຈັ່ງລວມກັນບັດນີ້ເນາະ. ມັນອັນນີ້ 24 25 ແຕ່ວ່າອັນນີ້ເຂົາເຈົ້າໃຫ້ລະລາດ. ໂອ້ ໂດຍ ໂດຍ ແລ້ວພີ່ນ້ອງກໍດຽວຈຶ່ງລົມກັນ. ເອົ້າ ມາອັນໃດທາງນີ້ເນາະ. ອຶບ ລະວັງເດີ ລະວັງເດີ. ເຮີດ ຢຽບຮອດອັນປີ້ງປາລາວທາງນະ ປີ້ງປາລາວເຫ່ຍຊະຢູ່. ເດີ ເດີ ຫຼາຍຄົນອີ່ຫຼີນີ້ພີ່ນ້ອງເອີຍ ປະມານ 20 ກວ່າເນາະ. ມາຮອດປຸບແລ້ວເພິ່ນກໍບໍ່ໄດ້ເວົ້າເທົ່າທຳເພງເນາະ ມາແລ້ວກໍບັນເລງກັນເລີຍ. ແລະເພິ່ນເວົ້າຫຼາຍຄົນກໍດີເນາະ ຫຼາຍຜີເປືອງໄກ່ ຫຼາຍຄົນນີ້ມັນເບົາ. ໄມ້ເພິ່ນກົບເພິ່ນເຫຼົາຮຽບຮ້ອຍເບິດຄູ່ອັນ ພີ່ນ້ອງເອີຍເນາະ ມີແຕ່ຕຽມຈັບໃສ່ຢ່າງດຽວ. ໄມ້ກົບກ້ຽງອື່ນຂຶ້ນ. ສະແງດເນາະມື້ນີ້ເນາະ. ລະສັ່ນຢອກໆເຖົ້ານີ້ ພີ່ນ້ອງເອີຍ. ໜາວເນາະ. ສະແງດລຶ. ໂອ້ ພີ່ນ້ອງ ເກືອບໝົດບ້ານມາຊ່ອຍລາວເນາະ. ມາເບິ່ງທາງຂ້າງທາງນ້ອງບຸດສະບາເພິ່ນກ່ອນ ພີ່ນ້ອງ. ເພິ່ນຕົ້ມໄປສັງແດ່ທາງພີ້ເນາະ. ໂຕ ຕົ້ມໝໍ້ນ້ຳບໍ່? ສະບາຍດີ ສະບາຍດີ. ໂອ້ ເນາະ ຕົ້ມໃສ່ໝໍ້ອັນນີ້ເລີຍ ໝໍ້ລັດເລີຍ ພີ່ນ້ອງເອີຍເນາະ. ອຶບ ອຶບ ເຂົ້ານ້ຳໜຶ້ງຮຽບຮ້ອຍແລ້ວນ້ອງເນາະ. ໜຶ້ງຫຼາຍຢູ່ບໍ່ພໍ່ເຂົ້າ? ມີຫຍັງ? ປາໃຫ້ລູກກິນ. ມີປານຳບໍ່? ເຮີ້ຍ ໂອ້ ປາຫຍັງອັນນີ້? ປາຄໍ່. ອໍ ເອົາໃນໃສພໍ່ນີ້? ຖືກມອງ ຖືກເບັດ. ໂອ້ ພີ່ນ້ອງເອີຍເນາະ ໂຕສ່ຳຂານີ້. ເອົາ ດຽວຈັ່ງວ່າກັນ ຕອນນີ້ພີ່ນ້ອງເອີຍເນາະ. ອັນນີ້ມາເບິ່ງບັນຍາກາດ ອັນການຍໍເສົາກັນມື້ນີ້. ເອົາລົງ ລວງຢູ່ໃນລວງ ລວງດີລວງ ເອົາລົງຢູ່ໃນລວງ ລວງ ໄດ້ລວງ ລວງ ມັນເປັນຫຍັງ ລວງເປົ່າ ມັນໄດ້ ໄດ້ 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 ປາໄດ້ ໄດ້ ຕ້ອງຂໍອະໄພເດີພີ່ນ້ອງ ຈັກເພິ່ນເວົ້າຫຍັງແດ່ເນາະ. ໂຢ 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 ເນາະ ຕໍ່ ໃຫ້ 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 ເອົາໄວ້ ໄດ້ຈັ່ງໃດ ໄດ້ບາດເບົາເສຍອາຈານເອີຍ. ໂອ້ ນັບດ້ວຍສາຍຕາເບິ່ງກ່ອນພີ່ນ້ອງ 2 4 6 8 10 12 14 16 18 20 22 24 26 28 30 34 35 ຄົນ ທັງອັນວ່າຕາກ້ອງເນາະ. ປະມານ 30 ພີ່ນ້ອງ ສາມັກຄີກັນດີເນາະ. ໃຫ້ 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 ເຕັ້ນ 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 ໃຫ້ ໃຫ້ ໃຫ້ຄືຫຍັງ? ໃຫ້ ໃຫ້ ຍົກເນາະ. ໂອ້ ເອົາ ເອິບ ເອິບເດີ ເອິບ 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 ຂຶ້ນເລີຍເດີ ຂຶ້ນເລີຍເດີ. ໂທ້ ເຮືອນນ້ອງບຸດສະບາຕາຄົມເຮົາ ຍົກແລ້ວພີ່ນ້ອງເອີຍເນາະ ເສົາເອກ. ໂທ້ ໄປ ຈ່າຍຕ່ຳໂພດບໍ່? ຕອກຈ່າຍຕ່ຳໂພດ ເພື່ອຍໍຂຶ້ນຢ້ານມັນບໍ່ເຖິງແລ້ວວ່າ. ຈົນ ຈົນ ຊິປະມານເຮືອນນ້ອງຕົ້ນກ້າເດ້ ຄວາມສູງເນາະ ເພາະວ່າດິນລາວມັນບໍ່ພຽງ ທາງນັ້ນບັດຊິສູງ ທາງນັ້ນ ທາງນີ້ບັດຊິປະມານພຽງຫົວນະ. ດິນເພິ່ນ ດິນບໍ່ໄດ້ປັບເດ້ ເພາະວ່າດິນລາວມັນຄ້ອຍເນາະ ມີແຕ່ຂຸດລົງທາງນີ້ ຂຸດລົງ ແລ້ວຈັ່ງປັບນຳຫຼັງກໍໄດ້. ເອີບ ໃສ່ ເອົາເດີ ເອີບ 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 ຜູ້ຕອກກໍຕອກ ບາດນີ້ຜູ້ຫາມກໍຫາມ. ເອົ້າ ເອີບ ເຮີ້ຍ ແອບເດີ ເອົາຊ່ອຍກັນເດີ ນີ້ ເອີບ ເອີບ. ເອົາ ສະຫຼຸບແລ້ວຂຶ້ນທາງນັ້ນກ່ອນ. ໂອ້ຍ ຄົນລະລຸ້ນທາງນີ້ເນາະ. ເດີ ອຶບ ອຶບ ອໍ ສູງເຕີງຢູ່ເດ້ພີ່ນ້ອງເອີຍເນາະ ບໍ່ໄດ້ຕ່ຳເດີ. ໜ້ອຍໜຶ່ງກໍເອົາ ໜ້ອຍໜຶ່ງກໍເອົາ ມືຊູນໜ້ອຍໜຶ່ງກໍໄດ້ນະ ລາວວ່າ. ເອົາເປັນຂ້າງດຽວເດີພີ່ນ້ອງ ບໍ່ໄດ້ເອົາຂ້າງຄູ່ເນາະ. ເອົາແບບວ່າປະຢັດປະຢັດໜ້ອຍໜຶ່ງ ແຕ່ວ່າກໍໄດ້ຢູ່ດອກເນາະ ຂ້າງດຽວ. ເຮົາເຄີຍເຮັດຫຼາຍເຮືອນຢູ່ ຂ້າງດຽວຄືດຽວ. ເສົາຈະໃຫຍ່ກວ່າ ອັນຕີນເສົາຈະໃຫຍ່ກວ່າເນາະ ເພາະວ່າເອົາໜ້າ 18 ມັນຈັ່ງເຕັມໆເລີຍພີ່ນ້ອງເອີຍເນາະ ມັນຈັ່ງບໍ່ຫງອຍ. ເອົາເນາະ ໂອ້ ຢູ່ໄກເນາະ ມັນອັນນ່າ ບໍ່ມີໝ່ອງຫ້າງພີ່ນ້ອງ ມັນຢູ່ຫ້າງຢູ່ໄກແດ່. ອັນນີ້ເປັນໄມ້ທາງອ້າຍຊ່າງເພິ່ນຊອຍໃຫ້ເນາະ ອັນນີ້ຊື້ ຕ້ອງຊື້ເພີ່ມເພິ່ນວ່າ ອັນນີ້ຕ້ອງໄດ້ຊື້ໄມ້ເພີ່ມອີກເນາະ 25 ໂຕເນາະ ເພິ່ນວ່າມັນບໍ່ພໍ ຕ້ອງໄມ້ອັນນີ້ອີກ 25 ໂຕ ເພິ່ນຊອຍໃຫ້ເອງເລີຍ ໄມ້ດຳໆເລີຍພີ່ນ້ອງເອີຍເນາະ. ດຽວຈັ່ງໄລ່ກັນ ເພິ່ນວ່າແມັດລະ 25,000 ເນາະ ແມັດໜຶ່ງ 25 ເສັ້ນ ກໍຈັກຊິເບິດເທົ່າໃດລະ ດຽວລຸ້ນກັນ. ໂອ້ ອາກາດເຢັນພີ່ນ້ອງເອີຍເນາະ ອາກາດເຢັນໆ ເຮັດໃຫ້ອັນສຽງແຫບໆ. ເອົາ ເອີບ ເດີ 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 ຫາມພ້ອມກັນເດີ ມັນຫັກເດ້. ເດີ ພີ່ນ້ອງເອີຍ ເດີ ຢຽບກອງໄຟເດີ. ປຶບ ເຮັດ ປຶບ ເດີ ແປັບດຽວເປັນອັນເບົາໄປເບິດພີ່ນ້ອງເອີຍ. ຫ້ວຍ ມັນຄືປິ່ນມາທາງນີ້ໂຕນີ້ເນາະ ໂຕນີ້ ໂຕນີ້ເດ້ ໂຕນີ້ເນາະ. ບໍ່ແມ່ນ ໂຕກາງ ໂຕກາງນີ້ ໂຕກາງບໍ່? ລະວັງເພິ່ນວາງຜິດໜ້ອຍໜຶ່ງເນາະ ວາງຜິດ ວາງຜິດກໍໄດ້ຍໍໄກ. ເອົາຍຶງຂຶ້ນສາກ່ອນ ດຽວຈັ່ງເອົາມາເນາະ. ແລ້ວອັນເພິ່ນວາງ ເນາະ ມື້ນີ້ເປັນມື້ສັນວັນດີ ມື້ດີວັນງາມພີ່ນ້ອງເອີຍເນາະ ມາຍຸກມາຍໍມື້ນີ້ ຍໍເສົາບ້ານນ້ອງບຸດສະບາເນາະ ດ້ວຍຄວາມອົບອຸ່ນພີ່ນ້ອງເອີຍ ຫຼາຍຄູ່ຫຼາຍຄົນມື້ນີ້ ໂອ້ຍເນາະ. ຕະປູ 10 ເດີ ເອົາ ພີ່ນ້ອງເອີຍ. ຄົບເອົາລຽບຮ້ອຍ ໄມ້ຕອກຫອກຕາມເນາະ ມີແຕ່ໄມ້ກ້ຽງໆ ພີ່ນ້ອງ. ກໍມັນຊິບໍ່ພໍນະ ໂຕນີ້ເພິ່ນໄດ້ຕໍ່ເບິດເລີຍພີ່ນ້ອງເອີຍເນາະ. ວ່າຈັນໄລ່ມາ 30 ໂຕ 25 ໂຕ 30 ໂຕ ບໍ່ພໍເນາະ ໄອ້ຊ່າງເພິ່ນເອົາມາເພີ່ມ. ມັນຍັງເຊົ້າເນາະ ອ້າຍຊ່າງເນາະ ມັນຍັງເຊົ້າຢູ່ ຍັງມືຍັງສັ່ນຢູ່ ຍັງຕອກບໍ່ອັນນັ້ນປານໃດ ຍັງໜາວເດ້. ເຊົ້າ ເພິ່ນເນາະ ຢ້ານຊ່າງຕື່ນເຊົ້າໂພດນະ ຊ່າງນີ້ເນາະ. ແຕ່ຍຶງຂຶ້ນແລ້ວຍັງຫຍັບມາເນາະ ມັນ ເພິ່ນວາງສະຫຼັບຫົວໄປພຸ້ນໜ້ອຍໜຶ່ງ. ຕອກ ຕອກ ຕອກ. ເນາະ ບັນຍາກາດດີໆເດ້ ຢູ່ບ້ານແກ້ງທອງເນາະ ເມືອງເຊໂປນເດີພີ່ນ້ອງເດີເນາະ ແຂວງສະຫວັນນະເຂດ. ມື້ນີ້ກະທາງພວກເຮົາເນາະ ໃນນາມສະພານບຸນພີ່ນ້ອງເອີຍເນາະ ກະມາເປັນສະພານບຸນໃຫ້ທາງຜູ້ໃຫຍ່ໃຈດີເນາະ ຈາກຫຼາຍໆຫົນແຫ່ງພີ່ນ້ອງເອີຍເນາະ ເພິ່ນສົມທົບກັນເຂົ້າມາ ບໍ່ວ່າຊິເປັນທາງພໍ່ໃຈດີເນາະ ແລ້ວກະພໍ່ ເພິ່ນບໍ່ປະສົງອອກນາມພີ່ນ້ອງເອີຍ ທັງສອງທ່ານເນາະ ແລ້ວກະລ່າສຸດນີ້ມີທາງພໍ່ທອມมี่ພີ່ນ້ອງເອີຍເນາະ ເພິ່ນສົມທົບມາ 4 ລ້ານກີບເນາະ ໃຫ້ທາງບ່າວຈັນມາສົມທົບງົບໃນການສ້າງເຮືອນນີ້ແຫຼະວ່າຊັ້ນພີ່ນ້ອງເອີຍເນາະ. ກໍຂອບຄຸນເດີເນາະ ເບິດສູ່ຜູ້ສູ່ຄົນນຳເດີເນາະ. ເອົາ ເບິ່ງ ລອງເບິ່ງບາດນີ້. ມື້ດີວັນງາມ ມື້ສັນວັນດີ ມື້ດີວັນງາມ ມື້ຍຸກມື້ຍໍ ພີ່ນ້ອງເອີຍ. ໂທ້ ເອົາເນາະ ເປັນວັນສຸກມື້ນີ້ພີ່ນ້ອງເອີຍເນາະ ວັນສຸກ ວັນທີ 16 ເດີພີ່ນ້ອງເດີເນາະ. ເລກຫວຍລັດຖະບານໄທກໍອອກມື້ນີ້ເດ້ ມື້ນີ້ພີ່ນ້ອງເອີຍເນາະ ເລກລາວກໍອອກມື້ນີ້. ໂອ້ຍ ຊິເຫັນເລກເຫັນເບີຢູ່ບໍ່ເນາະພີ່ນ້ອງເອີຍເນາະ. ອອກ 30 ບໍ່ເນາະ 30 ຄົນ. ງາມເນາະ ເສົາລາວມັນບໍ່ມີແຕກ ບໍ່ມີຫຍັງເລີຍ ໄດ້ແບບ. ເອົາ ຕັ້ງຢາ ຕັ້ງຢາ. ໂຕນີ້ຢູ່ກາງ ໂຕນີ້ເນາະ. ໃຊ່ ໃຊ່ ໃຊ່. ເດີ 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 ຫຼາຍຄົນມັນບໍ່ໄດ້ເວົ້າເດ້ພີ່ນ້ອງເອີຍເນາະ. ມັນຫຼາຍຄົນ ມັນຫຼາຍຄົນ ມັນກະອັນນັ້ນແດ່ໜ້ອຍໜຶ່ງ. ພໍເດີ ພໍ. ໂອ້ຍ ຊ່ອຍເພິ່ນກ່ອນພີ່ນ້ອງເອີຍເນາະ ຊ່ອຍເພິ່ນກ່ອນ ຊ່ອຍເພິ່ນກ່ອນ. ເຮີ້ຍ ມາຊ່ອຍກັນ ຈັບໃສ່. ຫຍັງບາດນີ້? ອໍ ມັນຫຼຸດບໍ່? ຈ່າຍຫຼຸດ ຈ່າຍຫຼຸດແຫຼະ. ໂອ້ ຕອກອີກ. ບໍ່ໃຫ້ງັດເນາະ ບໍ່ໃຫ້ງັດ ງັດມັນຕົກໃສ່ຫົວ. ໃສ່ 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 ທາງນັ້ນກ່ອນບໍ່? ໄປ ໄປ ຢຸດ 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 ຢຸດ. ໂອ້ຍ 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 ເດີ ເດີ ມັນຈະຈ່ອຫາແຫນເລີຍນະ. ໂອ້ ໂອ້. ໂອ້ຍ ຊິຕົກໃສ່ຫົວເລີຍຫັ້ນເນາະ. ເພາະວ່າ ໄມ້ມັນງັດກີ້ນີ້ເດ້. ຕອກໄມ້ ຕອກ ປືນ. ຜູ້ໃດສູງໄດ້ເສຍປຽບເນາະ ຜູ້ໃດສູງເນາະ. ເອົາໃສ່ປ່າລົດ ຢູ່ຜູ້ດຽວເອົາເລີຍ ຕົວລະສັ່ນ. ຫຼາຍຄົນເລີຍ ມັນຕ່າງຄົນຕ່າງອາໄສແຮງກັນ ພີ່ນ້ອງ ມັນກໍເລີຍໜັກແດ່ເນາະ. ໃສທາງນີ້ນ້ຳຮ້ອນນະບໍ່? ພໍໄດ້ລວກໄກ່ລວກກາ. ສະບາຍດີເນາະ. ໜາວເນາະ. ຕູ້ແມ່ຢູ່ເຮືອນບໍ່? ເປັນຈັ່ງໃດນ້ອງ ຮອດແລ້ວບໍ່? ເຮັດວຽກແລ້ວ. ເອົາ ລອງເບິ່ງເນາະ ວ່າຊິງ່າຍ ວ່າຊິຍາກບໍ່ ວຽກງານ. ຄັນສູ້ບໍ່ໄດ້ກໍປ່ຽນງານໃໝ່. ເອີບ ມາແມ່ ມາຍ້ອນເພິ່ນ. ເອີບ. ມາເດີ ມາເດີ. ເຊັກຢູ່ໃນບໍ່? ເຊັກຢູ່ໃນບໍ່? ເອີບ ເອີບ ພ້ອມກັນ ພ້ອມກັນ. ເອີບ. ຍັງແບບດັ້ງເດີມເດີພີ່ນ້ອງ ການຍົກການຍໍເນາະ. ຖ້າທາງຝັ່ງໄທເພິ່ນຈັກຊິມີວິທີທີ່ມັນງ່າຍກວ່ານີ້ບໍ່ຈັກພີ່ນ້ອງເອີຍເນາະ. ເພິ່ນຈະບໍ່ຄ່ອຍມີແລ້ວແຫຼະ ຄືແບບຊີ້ດຽວນີ້. ຍັງອີກງີມໜຶ່ງບາດນີ້ພີ່ນ້ອງເອີຍເນາະ. ຂຶ້ນໄປຮຽບຮ້ອຍແລ້ວສອງງີມ. ໂອ້ ສູງຢູ່ເນາະ. ສູງຢູ່ ສູງຢູ່ ບໍ່ໄດ້ຕ່ຳເດ້ພີ່ນ້ອງເອີຍ ບິດຫົວ ພໍດີເລີຍ. ເອີ ເບິ່ງ ຂະໜາດວ່າອ້າຍນີ້ຮັບບໍ່ຂຶ້ນສູງ ຍັງບໍ່ຢາກທົນບໍ່ໄດ້. ດຽວເບິ່ງ ຂ້ອຍຊິໄປຍ່າງເບິ່ງເດີ ໄດ້ບໍ່? ໂອ້ ປຶບ ເນາະ ໜ້ອຍໜຶ່ງເນາະ ຕຳຫົວຂ້ອຍໜ້ອຍໜຶ່ງ ເພາະວ່າມັນຕ້ອງຂຸດເນາະ ບໍ່ໄດ້ເນາະ ຕ້ອງປັບອັນນີ້ລົງມາ ຊາລົງມາພີ້ ມັນຈັ່ງພຽງກັນ. ແມ່ນ ເພາະວ່າເຮືອນລາວມັນບໍ່ພຽງເດ້. ໂອ້ ພໍດີງາມເດ້ພີ່ນ້ອງເນາະ ບໍ່ສູງບໍ່ຕ່ຳ. ເອົາ ດຶກອີກບາດສຸດທ້າຍ ບາດນີ້ພີ່ນ້ອງກໍຊິຫາມຊ່ອຍເພິ່ນກ່ອນເນາະ. ງີມ ງີມສຸດທ້າຍ ໄປ. ເປາະນີ້ຄືຫຍັງກໍ? ເປາະນີ້ໄປເນາະ. ໂອ້ ເປາະໃຫ້. ເນາະ. ເອົາມາ ມາເດີ ມາລຶມ ມາລຶມ. ມີແຕ່ໄມ້ຕັນໆເດ້ພີ່ນ້ອງ ໄມ້ລາວເນາະ ມັນກໍເລີຍຢາກໜັກແດ່. ເຮີ້ຍ ເຮີ້ຍ ໂອ້ຍ ເຮີ້ຍ ມາເດີ ມາເດີ. ໂອ້ຍ ອຶບ ເສົາແລກນີ້ມີສຽງຢູ່ພີ່ນ້ອງເອີຍ ເສົາສອງ ເສົາສາມ ເລີ່ມສຽງເບິດແລ້ວ. ໂອ້ ເນາະ ຂຶ້ນ ຂຶ້ນເລີຍ ຂຶ້ນ ຂຶ້ນຕັ້ງເປັນເສົາເລີຍ ນີ້ໄດ້ບໍ່? ເອົາຂຶ້ນ ເພາະວ່າເພິ່ນຫ່າງຈະ ຫ່າງອັນນັ້ນແດ່ ຫ່າງຜິດ ເຊິ່ງຄວາມຈິງແລ້ວປິ່ນມາພີ້ເນາະ ເຮົາຫາມມາພີ້ເລີຍ. ມັນກໍຕ້ອງໄດ້ຍໍຂຶ້ນ ແລ້ວຈັ່ງສູດເຂົ້າໄປ ໄດ້ຄືກັນ ໄດ້ຊິ. ພໍດີເບິດເລີຍເດີ່ນແລ້ວເນາະ ພໍດີເຕັມເດີ່ນ. ຕຶບ ນີ້ບັນໄດທີ່ຂຶ້ນມາແຕ່ຫັ້ນ ຫ້ອງນອນແບບຄ້າຍດຽວກັນກັບເຮືອນນ້ອງມາຍນະພີ່ນ້ອງເອີຍ ນ້ອງມາຍນ້ອງທາຍເນາະ ເອົາແບບດຽວກັນເລີຍເນາະ ສະໄຕຫ້ອງ ກວ້າງຄວາມຍາວແບບດຽວກັນ. ເອົາ ມາ ໄດ້ລະພີ່ນ້ອງເອີຍ ມີແຕ່ໃຫ້ເພິ່ນເອີກ ຍິມນີ້ກໍຫາເຂົ້າຫານ້ຳສູ່ເພິ່ນນະບາດນີ້ພີ່ນ້ອງ ໃຫ້ເພິ່ນຍົວເພິ່ນກິນກາແຟກ່ອນ ເພິ່ນຈັ່ງກິນເຂົ້າບໍ່ຫຼາຍ ໃຫ້ເພິ່ນກິນກາແຟກ່ອນຊ່ວງເຊົ້າ. ພໍກິນຢູ່ບໍ່ເນາະ? ວ່າແລ້ວຂ້ອຍເອົາມາອັນ 10 ຊຸດ 12 ຊຸດ ພໍວ່າວັນຫຼາຍຄົນເນາະ. ຂ້ອຍຄິດວ່າປະມານ 10 ປາຍນີ້ ຂ້ອຍກໍແນະໃສ່ວ່າປະມານຊຸດໜຶ່ງສອງຄົນວ່າ ຄືຊິພໍຢູ່ດອກ ແລ້ວກໍຄ່ອຍເອົາອັນກິມຈິມານຳ ກິມຈິກໍ 15 ຖົງ ກິນກິມຈິຫັ້ນແຫຼະ ກິມຈິຍີ່ປຸ່ນ ສົມຜັກ ໄດ້ຢູ່ ສົມຜັກ. ຄົນກິນກາແຟແລ້ວບໍ່ໄດ້ຢາກເຂົ້າ. ກິນກາແຟ ກັບເອົາກາແຟມາໃຫ້ເພິ່ນສອງສົບໃຫຍ່ເນາະ ໃຫ້ເພິ່ນຊ່ອຍກັນແຫຼະພີ່ນ້ອງເອີຍເນາະ ແນວເພິ່ນກໍບໍ່ມີເດ້ ປະຕູເພິ່ນກໍໄດ້ ຕາມຫາເນາະ ຫາຊ່ອຍກັນ ແມ່ນຊິວ່າຊິມາກິນກັນໂພດເນາະ ຊິພໍຢູ່ດອກ ແນະໃສ່ຖົງລະຊຸດໜຶ່ງສອງຄົນ 12 ຊຸດ 24 ຍັງບໍ່ ຊຸດລະສາມຊະ ເອົ້າ ຊຸດລະສາມຄົນເນາະ ໃສ່ລາບຊຸດໜຶ່ງ ຊຸດໜຶ່ງສາມຄົນ ກັບອັນສົມຜັກ ສົມຜັກອັນຖົງໜຶ່ງ ພໍດີແຫຼະເນາະ ສາມຄົນ ໄດ້ຢູ່ ໄດ້ຢູ່. ເນາະ ກໍນັ້ນເດ້ເວົ້າເນາະ ລາບຊີ້ນໄດ້ມື້ນີ້ພີ່ນ້ອງເອີຍເນາະ ມີໂຊກມີລາບໄດ້ເຮືອນຫຼັງນີ້ ວັນດີວັນງາມເດ້ພີ່ນ້ອງເອີຍ ມື້ນີ້ເນາະ ວັນທີ 16 ເດີມື້ນີ້ເນາະ ຫວຍໄທ ລັດຖະບານໄທເນາະ ແລ້ວກໍທັງຫວຍໄທຫວຍລາວເດ້ມື້ນີ້ພີ່ນ້ອງເອີຍ ວັນສຸກ. ເສົາເຮືອນມີບໍ່ເນາະ? ນັບແມ່ ເລກເຮືອນເນາະເດີພີ່ນ້ອງເອີຍເນາະ ເລກເຮືອນລາວອັນວ່າ ມີຫຍັງກໍລາວເອົາໄວ້ຢູ່ ເລກທີ່ ບ້ານເລກທີ່ ບໍ່ເຫັນລາວເອົາໄວ້ຢູ່ວານນີ້ມື້ນະ 08 ບໍ່? ຫາຖາມເບິ່ງເດີ ເລກທີ່ເຮືອນ ປຶບ ໂອ້ຍ ພີ່ນ້ອງເອີຍເນາະ ມາ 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 ຖ່າຍແລ້ວ ອ້າຍ ນ້ອງນິມ ເດີ ໄປເດີ. ເດີ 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 ສຸດໄປ ສຸດໄປ ເຮັດ ໃຊ່ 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 ຍັບ ຍັບ ໃຊ່ ເນາະ ມັນ ຜູ້ໜຶ່ງຍູ້ ຜູ້ໜຶ່ງຄ້ຳໄວ້ເນາະ ມັນກໍບໍ່ຂຶ້ນເດ້ເນາະ. ໂຈມໄປອີກໜ້ອຍໜຶ່ງຈັ່ງຍໍເນາະ ຢ່າໄປເກາະສາຍໄຟ. ອຶບ ເດີ ເດີ. ເນາະ. ເດີພີ່ນ້ອງເອີຍເນາະ ກະເອົາເນາະ ມື້ນີ້ກະສຸດແສນດີໃຈນຳຄອບຄົວຂອງນ້ອງບຸດສະບາເພິ່ນ ພີ່ນ້ອງເອີຍເນາະ ໃນທີ່ສຸດກະມີມື້ນີ້ໄດ້ເນາະ ກະໂອ້ເນາະ ຕ້ອງຍົກຄວາມສຳເລັດນີ້ໃຫ້ທາງພໍ່ແມ່ໃຈດີ ພີ່ນ້ອງເອີຍເນາະ ຫຼາຍໆທ່ານທີ່ເພິ່ນຮ່ວມກັນສົມທົບເນາະ ເຮັດໃຫ້ມີການປຸກສ້າງນີ້ເກີດຂຶ້ນ ພີ່ນ້ອງເອີຍເນາະ ກະຖືວ່າເປັນຄວາມພາກພູມໃຈເນາະ ທາງພວກເຮົາກະໄດ້ແຕ່ເປັນສະພານບຸນເດີພີ່ນ້ອງເດີເນາະ ທາງຊ່ອງຂອງບ່າວຈັນ ຊ່ອງຂອງບ່າວບຸນສາລະວັນ ຊ່ອງຂອງບ່າວບຸນບ້ານປ່າເດີພີ່ນ້ອງເອີຍເນາະ ສົມທົບກັນສາມຊ່ອງ ແລ້ວກະບ່າວລຸງເຮີມເນາະ ເພື່ອໝູ່ເພື່ອນເພິ່ນຍັງບໍ່ເຫັນມາ ແລ້ວກະພາກັນເຮັດກ່ອນພີ່ນ້ອງເອີຍເນາະ ກະນີ້ແຫຼະ ເພື່ອບໍ່ໃຫ້ເສຍເວລາວ່າຊັ້ນຊະເນາະ. ຈັ່ງໃດກໍຂໍຂອບຄຸນເນາະ ພໍ່ແມ່ໃຈດີ FC ທຸກໆທ່ານເດີເນາະ ທີ່ຮ່ວມກັນສ້າງສາເຮືອນຊານຫຼັງນີ້ເກີດຂຶ້ນເນາະ. ທາງບ່າວຈັນກໍຂໍຂອບພະຄຸນ ຂໍໃຫ້ມີແຕ່ຄວາມໂຊກໝານລ່ຳລວຍເນາະ ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈເນາະ. ປາດຖະໜາສິ່ງໃດກໍຂໍໃຫ້ສົມໃຈປາດຖະໜາທຸກສິ່ງທຸກຢ່າງເດີເນາະ. ເອົາ ສາທຸ ພີ່ນ້ອງເອີຍເນາະ. ເອົາ ດຽວເບິ່ງຊົມກັນອີກຄລິບໜ້າເດີກັນພີ່ນ້ອງເນາະ. ຄລິບນີ້ທາງບ່າວຈັນມາເບິ່ງການຍໍ ອຶບ ອຶບ ຮຽບຮ້ອຍພີ່ນ້ອງເອີຍ ສາມງີມເນາະ. ອຶບ ໃຊ່ ຍັງທາງກາງ ທາງກາງເນາະ. ຍໍ ຍໍ ເອົາດີໄດ໋ ຍໍເດີ ອຶບ ໜຶ່ງ ສອງ. ອຶບ ດີເຈີ ເນາະ ດຽວເບິ່ງອີກຄລິບໜ້າແລ້ວກັນພີ່ນ້ອງເອີຍເນາະ. ຄລິບນີ້ໃຫ້ທາງເພິ່ນພັກເນາະ. ເອົາ ນັ່ງກິນກາຟົງກາແຟກ່ອນເດີເນາະ ດຽວກິນເຂົ້າກິນນ້ຳກ່ອນຈັ່ງພາກັນເມືອເນາະ. ຂອບໃຈຫຼາຍໆ ມີຢູ່ ມີຂອງກິນຢູ່ ລາບຊີ້ນ ລາບຊີ້ນເນາະ ຊື້ລາບຊີ້ນມາຈາກຮ້ານຄ້າເພິ່ນເນາະ. ກິນກາແຟຖ້າເດີ ກາແຟຖ້າ ກາແຟຖ້າເນາະ. ຂອບໃຈເບິດສູ່ຜູ້ສູ່ຄົນຫຼາຍໆ. ໂຕເອີງເຕີງຢູ່ບັດນີ້ ບັກໃຫຍ່ໆ ພີ່ນ້ອງເອີຍເນາະ ບໍ່ໄດ້ແມ່ນນ້ອຍຈັກດີ້. ຢູ່ກັນແບບສະບາຍເລີຍ ສີ່ຫ້າຄົນເນາະ. ແຕ່ຫາອັນໝ່ອງນັ່ງເນາະ ເອົາອັນວ່າອັນນັ້ນບໍ່ ເອົາແປ້ນບໍ່ ເອົາແປ້ນມາປູແລ້ວກໍຈຶ່ງເນາະ. ນັ່ງກິນເຂົ້າກ່ອນເດີ ກິນເຂົ້າກ່ອນ ກິນເຂົ້າກ່ອນ ຈຶ່ງພາກັນເມືອ. ກິນກາຟົງກາແຟກ່ອນເດີ.